ຕອນນີ້ເຮົາກໍຢູ່ທີ່ດົງຄຳຊ້າງ ດຽວຊິພາໃຫ້ທ່ານຜູ້ຊົມໄດ້ເບິ່ງກ່ຽວກັບຈຸດຂອບເຂດແຫ່ງນີ້ ທີ່ເຮົາສາມາດຫຼຽວເຫັນຮອດຈົນເຖິງບຶງທາດຫຼວງ ແລະກະວິວທິວທັດຢູ່ຈຸດຂອບເຂດນີ້. ດຽວເບິ່ງໄປນຳກັນເຈົ້າ. ຢ່າລືມກົດຕິດຕາມ ກົດ Subscribe ໃຫ້ຊ່ອງນີ້ແດ່ເດີເຈົ້າ. ເຈົ້າ ທ່ານຜູ້ຊົມ ຕອນນີ້ເຮົາກະຢູ່ແຖວດົງຄຳຊ້າງເນາະ ແລ້ວເຮົາຈະມາເອົາພາບບັນຍາກາດ ວິວຢູ່ຈຸດນີ້ໃຫ້ທ່ານຜູ້ຊົມເບິ່ງ ແລະເຮົາກໍຈະເຫັນວ່າມີສິ່ງປຸກສ້າງ ໂດຍສະເພາະແມ່ນເປັນນ້ຳທີ່ມັນໄຫຼໄປຫາບຶງທາດຫຼວງ ພ້ອມດ້ວຍກັບວິວທິວທັດຢູ່ແຖວຂອບເຂດດົງຄຳຊ້າງນີ້ນຳກັນ ທ່ານຜູ້ຊົມ. ຢ່າລືມກົດ Subscribe ໃຫ້ແອດມິນແດ່ເດີເຈົ້າ. ທີ່ເຫັນຢູ່ນີ້ແມ່ນເປັນຖະໜົນທີ່ເຮົາປິ່ນໜ້າໄປຫາທາງຖະໜົນກຳແພງເມືອງເນາະ. ຖະໜົນເສັ້ນນີ້ກໍຖືວ່າເປັນອີກຖະໜົນເສັ້ນໜຶ່ງທີ່ວ່າໄດ້ມີການປູຄອນກຣີດກໍໄດ້ຫຼາຍປີເຕີບແລ້ວເດ້. ມີແປງຍາງທາງ ຄັກແທ້ແບບນີ້ເຈົ້າ. ແຕ່ແນ່ນອນເນາະ ບ້ານເຮົາຍັງຄົງເຫັນນີ້ແຫຼະ ປະເພດພວກຂີ້ດິນ. ເອົາ ເພາະວ່າກັນຢູ່ໃນໄລຍະແຫ່ງການສ້າງສາພັດທະນາ ມັນກໍຍ່ອມມີກ່ຽວກັບເລື່ອງຂີ້ດິນຂີ້ດອນ ອັນແນວບໍ່ຈົບບໍ່ງາມກໍຫາກມີເນາະ. ອັນນີ້ກໍຄ່ອຍເປັນຄ່ອຍໄປເຈົ້າ. ນີ້ລົດໃໝ່ແອດມິນ ພັດຊິວ່າອັນອວດ ບໍ່ແມ່ນເນາະເຈົ້າ. ອັນນີ້ນີ້ກໍອີກໂຊນເບື້ອງໜຶ່ງເນາະ ຂອງບຶງ ແຕ່ວ່າເບື້ອງນີ້ເຮົາປິ່ນໜ້າອອກໄປທາງພຸ້ນແຫຼະ. ຄັນໄປເລີຍນີ້ກໍຈະອອກໄປທາງເຂດຖະໜົນທ່າເດື່ອ ອອກໄປທາງຫຼັກ 9 ຫຼັກ 10 ຂອງທາງເບື້ອງຖະໜົນທ່າເດື່ອ. ດຽວເຮົາໄປເບິ່ງເບື້ອງນັ້ນນຳກັນຕື່ມຈັກໜ່ອຍ ແຕ່ເຮົາເອົາບາງຈຸດບາງບ່ອນໃຫ້ທ່ານຜູ້ຊົມເບິ່ງກ່ອນ. ນີ້ເຈົ້າ ເບື້ອງນີ້ຖືວ່າເປັນຖະໜົນທີ່ປິ່ນໜ້າໄປໃສ່ ໄປຫາທາງດົງຄຳຊ້າງເລີຍເຈົ້າ. ນີ້ແມ່ນເບື້ອງດົງຄຳຊ້າງເລີຍເດີ. ກະຮູ້ສຶກວ່າມາເທື່ອນີ້ໜາຫູໜາຕາຂຶ້ນຫຼາຍເດ້. ໂດຍສະເພາະແມ່ນກ່ຽວກັບບ້ານເຮືອນຂອງພໍ່ແມ່ພີ່ນ້ອງປະຊາຊົນນີ້ ນັບມື້ນັບຂະຫຍາຍຕົວຂະຫຍາຍອອກໄປເລື້ອຍໆເນາະ. ເພາະວ່າມີຜູ້ຄົນມາຢູ່ຫຼາຍກໍແນ່ນອນ ດິນດອນຕອນຫຍ້າກໍນັບຂະຫຍາຍຂຶ້ນໄປ ຖະໜົນຫົນທາງກໍຫຼາຍຂຶ້ນເຈົ້າທ່ານຜູ້ຊົມ. ແມ່ຄ້າກຳລັງຂາຍເຄື່ອງຢູ່ນີ້ ເພິ່ນຂາຍປູປານານ້ຳ ແລະ ຫອຍພ້ອມເນາະເຈົ້າ. ທ່ານໃດທີ່ຢາກເອົາຂອງກິນແບບບ້ານໆ ໄປເປັນກັບແກ້ມບໍ່ ຫຼືວ່າໄປກິນຄາບເຂົ້າ ກໍສາມາດສອບຖາມໄດ້ຢູ່ທີ່ຖະໜົນນີ້ແຫຼະເນາະ ເສັ້ນທາງຕັດລະຫວ່າງຖະໜົນກຳແພງເມືອງໄປຫາທາງດົງຄຳຊ້າງເຈົ້າ. ແຕ່ເຮົາເຫັນວ່າຕອນນີ້ເພິ່ນກຳລັງ ເຂົາເອີ້ນວ່າຈັ່ງໃດເກາະ ໃສ່ກະດຸງວ່າເຈົ້າທ່ານຜູ້ຊົມ. ນີ້ແຫຼະ ເຮົາມາເບິ່ງວ່າຊິເຮັງບໍ່. ຈະໄດ້ແອດມິນຈະຊູມໃຫ້ເບິ່ງກ່ຽວກັບບຶງທາດຫຼວງເຈົ້າທ່ານຜູ້ຊົມ. ເຮົາເຫັນໄກໄດ້ເດ້ນີ້ ເພາະມັນເປັນຕຶກສູງແດ່ເນາະເຈົ້າ. ເຮັງບໍ່ແມ່ປ້າ? ມີອີກເບື້ອງໜຶ່ງ ຜູ້ໜຶ່ງເນາະ ເພິ່ນຊິດເບັດນີ້ນະ. ເຈົ້າທ່ານຜູ້ຊົມ ບັດນີ້ເຮົາກະມາເບິ່ງເນາະ ມາເບິ່ງອັນນ່າ ວ່າເຂດເສດຖະກິດພິເສດບຶງທາດຫຼວງ ເຮົາຊູມ ເຮົາຈະສາມາດເຫັນໄດ້ໄກພຽງໃດເນາະ. ເຮົາຈະຊູມໃຫ້ທ່ານຜູ້ຊົມໄດ້ເບິ່ງເດີ. ຝົນກະຄ່ອຍໆຍິບໆໆຢູ່ຕອນນີ້ ຕົກບໍ່ຢູ່ບໍ່ເຊົາເຈົ້າທ່ານຜູ້ຊົມ. ຍາມເພິ່ນເນາະ ນີ້ແມ່ນເຮົາຫຼຽວເຫັນໄດ້ເຖິງເຂດເສດຖະກິດພິເສດບຶງທາດຫຼວງເນາະເຈົ້າ. ນີ້ ທີ່ເຫັນຢູ່ນີ້ແມ່ນເປັນປະເພດຕຶກສີຂຽວເດີເຈົ້າ ບໍ່ແມ່ນຕຶກທີ່ຄ່ອນຂ້າງແບບວ່າໄກອອກມາຈາກບຶງທາດຫຼວງໜ້ອຍໜຶ່ງນະເຈົ້າ. ແຕ່ວ່າກໍຢູ່ໃນບຶງທາດຫຼວງ ເປັນຕຶກສີຂຽວເດ້. ເວລາເຮົາເຫັນໄດ້ເຖິງກ່ຽວກັບເລື່ອງມີໂຄງການກໍ່ສ້າງຕຶກອາຄານ ເຮົາກໍສາມາດເບິ່ງໄດ້ໄລຍະໄກ. ເຈົ້າ ສິ່ງທີ່ແອດມິນຢາກບອກທ່ານຜູ້ຊົມໃຫ້ຮູ້ວ່າກໍຄື ນ້ຳທີ່ເຮົາເຫັນຢູ່ນີ້ແມ່ນເປັນນ້ຳທີ່ມັນປ່ອງເຂົ້າໄປໃສ່ບຶງທາດຫຼວງພຸ້ນໃດ ແລ້ວມັນກໍຈະໄຫຼລົງໄປເນາະ ອອກໄປສູ່ສາຍນ້ຳຕ່າງໆ ແລ້ວກໍກ້ຽວວຽນເຂົ້າໄປຫາບຶງ ອອກທາງໜອງໜ່ຽງ ເຂົ້າໄປທາງບຶງຂອບເຂດບ້ານໜອງໜ່ຽງ ຂາມງອຍ ອີ່ຫຍັງປະມານນັ້ນເຈົ້າ ກ້ຽວວຽນ ເພາະມັນເປັນບຶງທີ່ໃຫຍ່. ນະຄອນຫຼວງວຽງຈັນເຮົານີ້ມີບຶງຢູ່ຫຼາຍບ່ອນເນາະເຈົ້າ. ຕາມທີ່ເຮົາເຫັນນີ້ກະ ຕາມທີ່ເຮົາພໍຮູ້ໄດ້ໜ້ອຍໜຶ່ງນີ້ກະມີນີ້ແຫຼະ ບຶງທາດຫຼວງນີ້ແຫຼະກະເນາະ ແລ້ວກະມີບຶງຢູ່ເທທາງດົງຄຳຊ້າງ ບຶງໄປທາງໜອງໜ່ຽງ ອອກຂາມງອຍ ບຶງໜອງທາເນາະ. ມີຫຼາຍບຶງຢູ່ ແຕ່ແອດມິນຈື່ໄດ້ແຕ່ພຽງແຕ່ເລັກໆນ້ອຍໆ. ທ່ານຜູ້ຊົມຮູ້ວ່າມີບຶງຢູ່ໃສແດ່ອີກ ກະຢ່າລືມແນະນຳແອດມິນໄດ້ເດີເຈົ້າ. ເອົາ ປີ 2026 ເຮົາຈະເຫັນ ທ່ານຜູ້ຊົມເຫັນຢູ່ນີ້ເປັນຄ້າຍໆຄືກັນກັບເຮືອນນີ້ ທີ່ຈິງແລ້ວມັນກະບໍ່ແມ່ນເຮືອນດອກເດີເຈົ້າທ່ານຜູ້ຊົມ. ມັນເປັນບ່ອນທີ່ເຂົາເຈົ້າຫາປາ ເຂົາຮ້ອງວ່າບ່ອນປະມົງເນາະ. ສັງເກດເບິ່ງ ເຮົາຈະເຫັນມີແຫມີຫຍັງນີ້ແຫຼະ ລວມຢູ່ນີ້. ເອົາງ່າຍໆກໍຄືເປັນກະຕູບເນາະ ຄັນຢູ່ໄຮ່ຢູ່ນາກໍແມ່ນເປັນກະຕູບ ເປັນໄຮ່ນາຂອງເພິ່ນ ແຕ່ວ່າຢູ່ນີ້ເຂົາເອີ້ນວ່າເປັນອີ່ຫຍັງເກາະ ບໍ່ຊ່າງຊິເອີ້ນຄຳສັບນີ້ ເປັນບ່ອນປະມົງຫາປາ ເພາະວ່າຢູ່ນີ້ເພິ່ນຊິດໄດ້ຕະຫຼອດ 24 ຊົ່ວໂມງເນາະ ຫາປາໄດ້ 24 ຊົ່ວໂມງ ໂດຍສະເພາະແມ່ນປະເພດຕຶກກະດຸງນີ້ເນາະ ກໍພໍໄດ້ກິນໄດ້ຢາກນະ ປາໂຕນ້ອຍໆຫັ້ນນະເຈົ້າ ຫຼາຍໂຕຮວມເຂົ້າກັນມັນກໍຫຼາຍ ກໍໄດ້ຄາບໜຶ່ງ ກໍຖືວ່າຫຼຸດຜ່ອນການໃຊ້ຈ່າຍໃນການອອກຕະຫຼາດ ອັນນີ້ກໍເປັນຈຸດດີເດ້ເຈົ້າ ບາງຄົນກໍຈົນໄດ້ຂາຍເນາະ ອັນນີ້ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເປັນຈັ່ງຊີ້ເຈົ້າ. ຕອນນີ້ຝົນຕົກຫຼາຍ ນ້ຳຂຶ້ນນະ ນ້ຳຂຶ້ນ ນ້ຳນີ້ມັນກໍແຍ່ຂຶ້ນເນາະ. ດຽວເຮົາມາເບິ່ງອີກເບື້ອງໜຶ່ງເຈົ້າ. ປິ່ນໜ້າໄປທາງເບື້ອງດົງຄຳຊ້າງ. ນີ້ມັນເບິ່ງຂອບເຂດນີ້ ໂອ້ ໄດ້ຫຼາຍແທ້ນີ້ນະ. ເພິ່ນກຳລັງເກັບປາຢູ່ເນາະຕອນນີ້. ໂອ້ ໄດ້ຫຼາຍເດ້ນີ້ ປາຊິວເດ້ນີ້ເນາະເຈົ້າ. ຂາວໆຢູ່ນີ້ແມ່ນເບິດປາຊິວ. ເລື່ອງນັ້ນພ້ອມເຈົ້າ. ອັນນ່າ ສຳລັບເບື້ອງນີ້ນີ້ກໍເປັນອີກ ສຳລັບບຶງເນາະ ທີ່ວ່າມັນແຍ່ອອກໄປທາງ ຄືແອດມິນເວົ້າຜ່ານມານີ້ແຫຼະ ກ່ຽວກັບເລື່ອງສາຍນ້ຳມັນໄປພຸ້ນແຫຼະ ອອກໄປທາງທ່າດອກຕະໜົນ ທ່າດອກທ່າເດື່ອເນາະ. ແຕ່ບໍ່ຮອດວ່າມັນຮອດໃສ ແອດມິນຮູ້ຄ່າວໆພຽງຕົວນີ້. ສ່ວນບັນຍາກາດກະເຮົາເຫັນຢູ່ອ້ອມຮອບຂອບເຂດນີ້ກະແມ່ນ ຖ້າຫາກວ່າເບິ່ງໄປໄດ້ກະແມ່ນປິ່ນໄປທາງພຸ້ນແຫຼະ ຊິອອກໄປທາງອັນວົງວຽນເນາະ ວົງວຽນໜອງໄຮ ອອກ. ຜູ້ຊົມ ນີ້ແຫຼະຖືວ່າເປັນການທີ່ແອດມິນໄດ້ນຳມາສະເໜີ ກະຂໍຂອບໃຈທີ່ທ່ານຜູ້ຊົມໄດ້ຕິດຕາມມາໂດຍດີຕະຫຼອດເຈົ້າທ່ານຜູ້ຊົມ. ຕອນນີ້ແອດມິນຢາກແຈ້ງໜ້ອຍໜຶ່ງວ່າ ມີ ເພິ່ນວ່າເພິ່ນເປັນ FC ມາແຕ່ອາເມລິກາເນາະ ມາຈາກລັດຫຍັງເກາະ ອັນແອດມິນບໍ່ຈື່ແທ້ໆ ເພິ່ນກະຕິດຕໍ່ຫາແອດມິນວ່າຢາກໃຫ້ໄປຫຼິ້ນນຳ ໄປກິນກາເຟອີ່ຫຍັງຕ່າງໆນຳກັນ. ແອດມິນກະດີໃຈທີ່ສຸດທີ່ເພິ່ນໄດ້ໂທເຂົ້າມາຫາ ແຕ່ຍັງບໍ່ທັນໄດ້ມີເວລາໄປຫາເພິ່ນເທື່ອ. ສະນັ້ນກະພະຍາຍາມທີ່ຈະໄປຫາເພິ່ນຢູ່ເນາະ. ກະຢາກໃຫ້ເພິ່ນ ຄັນເປັນໄປໄດ້ ຖ້າເພິ່ນຢາກໄປທ່ຽວ ເພິ່ນສາມາດເໝົາລົດແອດມິນ ແລ້ວແອດມິນຈະພາໄປທ່ຽວ ພໍໃຫ້ແອດມິນໄດ້ມີລາຍໄດ້ເພີ່ມຕື່ມຂຶ້ນ. ຊ່ວງນີ້ກໍຮູ້ສຶກວ່າ ໂອ້ຍ ຫາເງິນຍາກຫຼາຍເຈົ້າທ່ານຜູ້ຊົມ. ຢ່າລືມທ່ານຜູ້ຊົມທ່ານໃດທີ່ວ່າໄດ້ມາທ່ຽວຢູ່ທີ່ປະເທດລາວເນາະ ໄດ້ມາກໍຢ່າລືມເໝົາລົດແອດມິນໄດ້ເດີເຈົ້າເດີ. ຊ່ວຍກັນເນາະເຈົ້າ ຊ່ວຍກັນ. ແອດມິນຈະພາທ່ານຜູ້ຊົມໄປທ່ຽວ ຮັບຮອງເລີຍວ່າທ່ານຜູ້ຊົມຈະພູມໃຈຢ່າງແນ່ນອນ. ເຮົາໄປແບບກັນເອງເດີເຈົ້າທ່ານຜູ້ຊົມ ໄປແບບກັນເອງ ງ່າຍໆ ສະບາຍໆ ເຈົ້າທ່ານຜູ້ຊົມ. ຢ່າລືມເຈົ້າ ຝາກແດ່ເດີ ຈາກທາງກິນນາ Channel ເຈົ້າ. ຂອບໃຈຫຼາຍໆ ສະບາຍດີ. ສະບາຍດີ. ເມື່ອທ່ານມາວຽງ ມາລາວ ຄິດຢາກໄປທ່ຽວ ຄິດຢາກໄປວຽງຂອງທ່ານ ຄິດຫາກິນນ້ອຍ Channel 020 5 4 ໂຕ 6246.